ເຮົາຢາກອອກມາຊີ້ແຈງ ບໍ່ໄດ້ລົງຄລິບປະມານ 2 ເດືອນປາຍ ເພື່ອບໍ່ໃຫ້ມັນເກີດເຫດແບບວ່າເຮົາບໍ່ຢາກເກີດນະ ກໍຄື. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົາ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເປັນກຳລັງໃຈແກ່ບ່າວເຕີມເດີ. ກະສຳລັບວິດີໂອນີ້ ກະເຮົາຢາກອອກມາຊີ້ແຈງ ຫຼືວ່າຢາກບອກໃຫ້ພີ່ນ້ອງຮັບຮູ້ນະ ທີ່ເຮົາບໍ່ໄດ້ລົງຄລິບປະມານ 2 ເດືອນປາຍນະ ເພາະວ່າມີບາງ FC ຄອມເມັນວ່າເປັນຫຍັງຄືບໍ່ໄດ້ລົງຄລິບດົນແລ້ວນະ ຊິເຮັດຫຍັງ ຫຼືວ່າສຸຂະພາບບໍ່ຄ່ອຍດີບໍ່ ຫຼືວ່າເປັນຈັ່ງໃດນະ. ກະກ່ອນອື່ນເຮົາກະຢາກຂອບໃຈ FC ຫຼາຍໆ ທີ່ຍັງເປັນຫ່ວງນະ ຍັງຖາມຫາຢູ່ ແລະ ເຮົາກະຢາກຂໍໂທດທີ່ເຮົາຫັ້ນງຽບໄປຫັ້ນນະ ແບບຄືເຮົາບໍ່ໄດ້ຄິດຮອດ FC ຫັ້ນນະທຸກຄົນ. ແຕ່ແທ້ຈິງຫັ້ນ ເຮົາກໍຄິດຮອດ FC ຄືກັນເດີ. ເຮົາຈົນຮອດຈຸດນີ້ກໍຍ້ອນວ່າມີ FC ຫັ້ນແຫຼະ ມີຄົນທີ່ໄດ້ໃຫ້ກຳລັງໃຈຫັ້ນນະ. ກະສາເຫດທີ່ເຮົາບໍ່ໄດ້ລົງຄລິບດົນນະທຸກຄົນ ກໍຍ້ອນເນື່ອງມາຈາກວ່າຊ່ອງຂອງເຮົາມັນຖືກລະງັບ ບໍ່ໃຫ້ເປີດສ້າງລາຍໄດ້ຫັ້ນນະ. ແຕ່ວ່າກົດຢູທູບຫັ້ນປັບໃໝເຮົາຫັ້ນນະ ກະໃຫ້ເຮົາສະໝັກໃນເດືອນ 12 ວັນທີ 21 ຫັ້ນນະ ປີ 2025 ນີ້. ແຕ່ວ່າເຮົາຜ່ານກົດແມ່ນຜ່ານແຕ່ປະມານເດືອນ 10 ຫັ້ນນະທຸກຄົນ ຫຼືວ່າເດືອນ 9 ປະມານນັ້ນເດີ. ເຮົາກໍບໍ່ຄ່ອຍໄດ້ຈື່ປານໃດຫັ້ນນະທຸກຄົນ ກໍປະມານເດືອນນັ້ນ. ແລະ ເມື່ອຫັ້ນຜ່ານກົດແລ້ວ ແຕ່ວ່າຊ່ອງຂອງເຮົາກໍຍັງບໍ່ສາມາດທີ່ຈະສະໝັກໄດ້ຫັ້ນນະ ເພາະວ່າມັນຍັງລະງັບຢູ່ ເພາະວ່າມັນຍັງບໍ່ທັນຮອດອັນເວລາກຳນົດຂອງມັນຫັ້ນນະ. ກໍເລີຍຫັ້ນ ເຮົາກະຢຸດໃນການລົງຄລິບນະທຸກຄົນ. ກໍບໍ່ແມ່ນວ່າເຮົາກະຢາກຫາຍຈາກ FC ນະ ແຕ່ວ່າເນື່ອງຈາກວ່າຖ້າເຮົາລົງໄປກະມັນຄືເກົ່າ ກໍເລີຍເຮົາກໍຢຸດກ່ອນແຫຼະ. ຄລິບທີ່ເຮົາເຮັດຫັ້ນກະເຮົາໄວ້ກ່ອນ ແລະ ເມື່ອຮອດກຳນົດເວລາທີ່ມັນໃຫ້ເຮົາເປີດສ້າງລາຍໄດ້ ເຮົາກໍຈະລົງຕໍ່ໄປ ເພື່ອເຮົາຈະໄດ້ມີເງິນເກັບແບບນັ້ນນະທຸກຄົນ. ກໍເລີຍສາເຫດກໍມີແຕ່ສ່ຳນັ້ນນະທຸກຄົນ. ເນື່ອງຈາກວ່າມັນຖືກລະງັບ ມັນກໍບໍ່ແມ່ນວ່າຜິດເຂົາ ແຕ່ວ່າມັນຜິດເຮົາເອງນະ ເພາະວ່າໃນຄລິບຂອງເຮົາຫັ້ນນະ ແຕ່ລະຄລິບຫັ້ນຈະມີສິ່ງທີ່ຜິດກົດຂອງຊຸມຊົນຫັ້ນນະ. ໂດຍສະເພາະເຮົາກໍໄດ້ຖືກຖ່າຍໄວ້ພວກເດັກນ້ອຍເປືອຍກາຍຫຍັງຕ່າງໆນະ ກໍເລີຍມັນ ເວລາມັນກວດສອບແລ້ວ ກະມັນບໍ່ໃຫ້ເຮົາເປີດສ້າງລາຍໄດ້ນະ. ກະສ່ວນຫຼາຍກະຈະເປັນຄລິບທີ່ເຮົາເລາະຊົນນະບົດນະທຸກຄົນ. ຄລິບເຮົາເລາະຊົນນະບົດ ເວລາເຮົາເລາະຊົນນະບົດນີ້ ເຮົາກະບໍ່ໄດ້ລະມັດລະວັງພວກເດັກນ້ອຍນະ ທີ່ເຂົາເຈົ້າອັນແກ້ເສື້ອແກ້ສົງ ກໍເລີຍບໍ່ໄດ້ລະມັດລະວັງ. ແລະ ເວລາເຮົາມາຕັດຄລິບນະ ເຮົາກໍບໍ່ໄດ້ອັນກວດເບິ່ງໃຫ້ຄັກໆ ຄັນພວກເດັກນ້ອຍແກ້ເສື້ອແກ້ສົງຫັ້ນ. ກໍເລີຍອັນ ເວລາເຮົາຕັດແລ້ວຫັ້ນນະ ເຮົາກໍບັນທຶກເລີຍ ເຮົາບໍ່ໄດ້ກວດທຸກຊັອດ ທຸກຊັອດ ອັນຊັອດໂຕໃດຫັ້ນໂອເຄບໍ່ ຫຼືວ່າຊັອດໂຕໃດທີ່ຍັງບໍ່ໂອເຄແບບນັ້ນ ເຮົາກໍບໍ່ໄດ້ກວດ. ມີແຕ່ວ່າເມື່ອເຮົາຕັດສຳເລັດ ກະເຮົາບັນທຶກໄປເລີຍ ແລ້ວເຮົາມາລົງ ແລ້ວເມື່ອມາກວດຄືນ ປາໂທ້ ຫຼາຍຂະໜາດຄລິບທີ່ມັນຜິດແບບນັ້ນນະທຸກຄົນ. ກໍເລີຍຫັ້ນ ເວລາທີ່ເມື່ອມັນຜິດກົດແລ້ວ ເຮົາກໍບໍ່ໄດ້ປິດສ່ວນຕົວເດ້ ເຮົາລົບອອກໝົດເລີຍ. ແຕ່ເມື່ອເຮົາລົບອອກ ມັນຊົ່ວໂມງຂອງເຮົາກໍຈະຫຼຸດລົງຄືກັນຫັ້ນນະ. ແຕ່ວ່າຜູ້ຕິດຕາມກໍບໍ່ໄດ້ຫຼຸດ ແຕ່ຫຼຸດຊົ່ວໂມງທີ່ຄົນທີ່ຮັບຊົມຫັ້ນນະທຸກຄົນ ກະ 1,600 ຊົ່ວໂມງຫັ້ນນະທຸກຄົນ. ແລະ ເມື່ອເຮົາສູ້ອັນໃຫ້ມັນຄົບ 1,600 ຊົ່ວໂມງ ແຕ່ວ່າຍັງບໍ່ທັນຮອດກຳນົດເວລາຂອງມັນ ເຮົາກໍຢຸດໃນການລົງຄລິບນະ. ແຕ່ວ່າດຽວນີ້ນະທຸກຄົນ ກະຮອດແລ້ວ ກຳນົດເວລາຊົ່ວໂມງທີ່ເຮົາສະໝັກນະ ກະສະໝັກກະກ່ອນໆນີ້ ວັນທີ 21 ຫັ້ນ ເຮົາກະສະໝັກແລ້ວ ແລະ ເມື່ອມັນທົດສອບ ກະດຽວນີ້ກະຍັງບໍ່ຜ່ານເທື່ອ ເພາະວ່າຊົ່ວໂມງກະຍັງມັນຫຼຸດຄືເກົ່າ ຫຼຸດ 400 ຊົ່ວໂມງຫັ້ນນະທຸກຄົນ. ດຽວນີ້ໄດ໋ ກະມີແຕ່ຝາກໃຫ້ພີ່ນ້ອງກະຢ່າລືມສະໜັບສະໜູນບ່າວເຕີມແດ່ເດີ ເພື່ອຊົ່ວໂມງຂອງບ່າວເຕີມກະຈະຜ່ານໄວນະທຸກຄົນ ເພື່ອບ່າວເຕີມກໍຈະມີກຳລັງໃນການອັບຄລິບຕໍ່ໄປນະທຸກຄົນ. ແລະ ອັນບ່າວເຕີມກໍຢາກມາບອກໃຫ້ທຸກຄົນຮູ້ຄືກັນ ໃນການຕັດຄລິບນະ. ຖ້າພີ່ນ້ອງຄົນໃດທີ່ຍັງແບບຄືບ່າວເຕີມ ເວລາຕັດຄລິບກະ ເມື່ອຕັດແລ້ວກະລືມກວດຫັ້ນນະ ໂດຍສະເພາະມັນຈະເປັນຄລິບຊົນນະບົດຫັ້ນນະ ກະລະວັງເດີ ອັນນັ້ນຢ້ານວ່າມັນພວກເດັກນ້ອຍແກ້ເສື້ອແກ້ຊົງ ເພາະວ່າເວລາເຮົາຕັດຄລິບເຮົາຫັ້ນບໍ່ໄດ້ກວດພວກນັ້ນ ແຕ່ເຮົາກວດສຽງຂອງເຮົາວ່າ ສຽງຂອງເຮົາໂຕໃດມັນຜິດພາດ ຫຼືວ່າໂຕໃດມັນບໍ່ສຸພາບນະ ເຮົາກວດໂຕນັ້ນ ເຮົາບໍ່ໄດ້ກວດອັນເດັກນ້ອຍແກ້ເສື້ອແກ້ຊົງ ຫຼືວ່າເດັກນ້ອຍຢູ່ໃນອັນປ່ອງຢ້ຽມອີ່ຫຍັງຕ່າງໆ ແບບປະມານນັ້ນ ກໍເລີຍມັນຜິດໂຕນັ້ນ ແລະໃຫ້ພີ່ນ້ອງກະຢ່າລືມ ເວລາຕັດແລ້ວກະມາກວດຄືນທຸກຊັອດ ແລະມາບັນທຶກນະທຸກຄົນ. ຫຼືວ່າພີ່ນ້ອງຄົນໃດກະເຮັດແລ້ວກະບໍ່ເປັນຫຍັງ ກະໂອເຄ ແຕ່ວ່າຍັງ ພີ່ນ້ອງຄົນໃດທີ່ຍັງບໍ່ທັນເຮັດ ກະຝາກໃຫ້ພີ່ນ້ອງກະມາດູຄລິບນີ້ ກະຢ່າລືມມາກວດຄືນນະ ເວລາເຮົາຕັດແລ້ວນະທຸກຄົນ ເພື່ອບໍ່ໃຫ້ມັນເກີດເຫດແບບວ່າເຮົາບໍ່ຢາກເກີດນະ ກໍຄືແບບວ່າບາງເທື່ອອາດຈະຖືກແບນຊ່ອງ ບາງເທື່ອອາດຈະຖືກລະງັບ ບໍ່ໃຫ້ເປີດສ້າງລາຍໄດ້ ທັງໆທີ່ເຮົາກະສາມາດຈະເປີດສ້າງລາຍໄດ້ແລ້ວ ແຕ່ວ່າຖ້າມັນຜິດກົດ ກະບໍ່ແມ່ນວ່າຜິດເຂົາ ແຕ່ວ່າຜິດເຮົາເອງ ເພາະວ່າເຮົາເຮັດຜິດກົດນະ ເຮົາກໍຕ້ອງກວດຄືນໃຫ້ມັນຄັກທຸກຊັອດເລີຍນະທຸກຄົນ ໂດຍສະເພາະຈະເປັນຄລິບທີ່ເຮົາເລາະຊົນນະບົດໄດ໋ ຫຼືວ່າຄລິບເຮົາເຂົ້າປ່າຄືກັນ ເຮົາກໍຕ້ອງກວດຄືນ ບາງເທື່ອອາດຈະໃນສິ່ງທີ່ມັນ ພາບມັນບໍ່ຄັກປານໃດຫັ້ນນະທຸກຄົນ ແລະວ່າເວລາເຮົາກວດແລ້ວ ເຮົາກໍຈະໄດ້ຮູ້ ແລະຈະໄດ້ເຫັນຫັ້ນນະທຸກຄົນ ເພື່ອຈະບໍ່ພາດນະ. ໂອເຄ ສຳລັບຄລິບນີ້ກະມີແຕ່ຢາກມາບອກ FC ກະສ່ຳນີ້ແຫຼະທຸກຄົນ ເພາະວ່າມີແຕ່ຝາກໃຫ້ພີ່ນ້ອງກະຢ່າລືມກົດໄລກົດແຊ ແລະກົດຕິດຕາມ ເພື່ອເປັນກຳລັງໃຈແກ່ບ່າວເຕີມແດ່ເດີ ແລະເພື່ອຫັ້ນບ່າວເຕີມຈະຜ່ານກົດໄວໆນະທຸກຄົນ ເພາະວ່າດຽວນີ້ກະຍັງ 400 ຊົ່ວໂມງ ຍັງບໍ່ທັນເຕັມນະ ແລະພີ່ນ້ອງກະຢ່າລືມສະໜັບສະໜູນບ່າວເຕີມແດ່ເດີ. ໂອເຄ ມີແຕ່ສ່ຳນັ້ນແຫຼະທຸກຄົນ.